ໂອເຄ ຕອນນີ້ກຳລັງຊິໄປເຮືອນກຳເມຍໝູ່ເນາະ ເພາະວ່າເມຍໝູ່ເກີດລູກ. ພາສາໄທຈັກເອີ້ນວ່າອີ່ສັງເນາະ ແຕ່ວ່າພາສາລາວເອີ້ນວ່າເຮືອນກຳເດີ. ໂອເຄ ເຮົາໄປເບິ່ງກັນເລີຍເນາະ. ໂອເຄເນາະ ກ່ອນເຮົາຊິໄປເຮືອນກຳ ເຮົາກໍຕ້ອງມາເບິ່ງເຄື່ອງຂອງເອົາໄປຝາກລູກກ່ອນແຫຼະເນາະ. ຕອນນີ້ຢູ່ເຊັນເຕີແລນ ດຽວເຮົາໄປເລາະເບິ່ງເຄື່ອງເດັກນ້ອຍກ່ອນເນາະ. ເຫັນໂຊນແລ້ວເນາະ ໂຊນເຄື່ອງເດັກນ້ອຍ ແຕ່ກໍຍັງເລືອກບໍ່ຖືກ ບໍ່ຮູ້ວ່າຊິເອົາແບບໃດເນາະ. ດຽວມາເລືອກເບິ່ງນຳກັນ. ແບບນີ້ນຳ ແບບນີ້ 45,000 ແບບນີ້ 52 ເອົາແບບໃດດີ? 45,000 ເອົາແບບນີ້ບໍ່ເນາະ? ແບບນີ້ງາມດີ. ໂອເຄ ເອົາແບບນີ້ ໄດ້ແລ້ວ ເອົາແບບນີ້. ຂັ້ນຕອນ ທັງໝົດ 86. ໂອເຄ ຕອນນີ້ເຮົາກໍໄດ້ເຄື່ອງຄົບແລ້ວເນາະ ເຮົາກໍກຽມໄປເບິ່ງຄົນນ້ອຍກັນເລີຍ. ຮອດແລ້ວ. ໂອ້ຍ ສ່ຽວຈ້ະ ໄວ້ເບິ່ງດູສ່ຽວຈ້ະ. ດີຂະໜາດ ໄປ ກູນເດ້ນະ. ໂອ້ ຮອດແລ້ວ ຮອດແລ້ວພີ່ນ້ອງ ໃນທີ່ສຸດກໍມາຮອດ. ບໍ່ເຄີຍເຂົ້າມາຈັກເທື່ອພີ່ນ້ອງ. ແລ້ວ ຮອດແລ້ວ ນີ້. ຢູ່ເຮືອນກຳເຂົາເຈົ້າຈະຫຼິ້ນໄພ້. ອຸ້ມແລ້ວ ນີ້ເດັກນ້ອຍ ຄຸນແມ່ຢູ່ກັບ ອ້າ ຫາວ ຫາວ ຄົນຫຼາຍໆເນາະ. ສຳລັບການຢູ່ກຳ ຫຼືວ່າການຢູ່ໄຟຂອງຊາວລາວເຮົາເນາະ ຫັ້ນກໍໝາຍຄວາມວ່າ ຫຼັງຈາກທີ່ວ່າເຮົາຄອດລູກແລ້ວ ເຮົາຈະຕ້ອງມາຢູ່ໄຟເນາະ ກໍຄືນອນຮ້ອນ ກິນນ້ຳຮ້ອນ ອາບນ້ຳຮ້ອນເນາະ ເພື່ອຟື້ນຟູຮ່າງກາຍທັງພາຍໃນ ແລ້ວກໍພາຍນອກຂອງເຮົາ. ໂອ້ຍ ມືດ ມືດມາກ. ຄືຊິເຈີເວີຍ ຄັນໄດ້ລູກ ໄດ້ລູກຄືຊິເຈີນະ. ຢູ່ກຳແບບ ເຈີສະຖານະການແບບ ແບບບ້ານເຮົາ ເຈີແນ່ນອນ. ຂ້ອຍຢ້ານ ເວົ້າອະມະຕະເລີຍ ເຈີ ຂ້ອຍຢາກໃຫ້ລາວຈ່ອຍລົງ ນັ່ງຜິງໄຟ ໄປຍ່າງຢູ່ເທິງພູ ຍັງບໍ່ຈ່ອຍ. ບໍ່ໄວ້ໃຈໃສ່ເກີບກັນ.